ະບາຍດີ ສະບາຍດີເນາະ ພີ່ນ້ອງທຸກຄົນ ສະບາຍດີ. ກະມື້ນີ້ກະຢູ່ປ່າຢູ່ດົງຄືເກົ່າເນາະ ພີ່ນ້ອງເອີຍ. ມື້ນີ້ກະເຂົ້າປ່າຫາກິນເນາະ ກະຊອກຫາໜໍ່ໄມ້ພ້ອມທຸກຄົນເອີຍ. ແຕ່ວ່ານີ້ອຸປະກອນຄືສຽມ ສີສັບໜໍ່ໄມ້ເນາະ ແລ້ວກໍສີ ມີກະສອບພ້ອມເນາະ ມີກະສອບພ້ອມນີ້. ຕອນນີ້ກໍຢູ່ປ່າຢູ່ດົງຄືເກົ່າ ກະຫຼັງຈາກຫາໜໍ່ໄມ້ແລ້ວກະຊິໄປຫາກິນເບິ່ງຈັກໜ້ອຍເນາະທຸກຄົນ. ຈັ່ງໃດກໍຕິດຕາມໄປເບິ່ງ ເຮົາກະຈະໄປຊອກໜໍ່ໄມ້ກ່ອນຕອນນີ້. ເຮົາກະຈະເຂົ້າໄປພຸ້ນເນາະທຸກຄົນ ເຮົາກະຈະເຂົ້າໄປພຸ້ນ ແລ້ວກໍໄປຊອກຫາໜໍ່ໄມ້ ໜໍ່ໄມ້ໄລ່ເນາະ ເປັນໜໍ່ໄມ້ໄລ່. ກະມີໝາໂຕໜຶ່ງໄປນຳກັນ ແຕ່ວ່າບໍ່ໄດ້ຖືພ້າມື້ນີ້ ໄປຖືແຕ່ສຽມ ກໍເຮັດດ້າມມາແຕ່ເຮືອນເລີຍ. ນີ້ເດ້ ເຂົາມາໄປນຳ. ເຮົາກໍບໍ່ໄດ້ຖືເສື້ອແຂນຍາວມາເນາະທຸກຄົນເອີຍ ກໍບໍ່ຮູ້ວ່າຈະທົນໄດ້ຫຼືບໍ່. ຍຸງເນາະ ຍຸງຢູ່ປ່າ ແຕ່ວ່າລືມຖືເສື້ອແຂນຍາວເນາະ ກໍເລີຍບໍ່ໄດ້ໃສ່ເສື້ອແຂນຍາວ ໃສ່ແຂນສັ້ນເອົາເລີຍ ແຕ່ກໍເຂົ້າປ່າ. ແຕ່ເບິ່ງກໍຍຸງຢູ່ສົມຄວນ ຢູ່ປ່າເນາະ ມັນກໍຍຸງເນາະທຸກຄົນເອີຍ. ເອົາລະເນາະທຸກຄົນເອີຍ ຕອນນີ້ເຮົາກໍມາຮອດປ່າໜໍ່ໄມ້ແລ້ວ ປ່າໜໍ່ໄມ້ໄລ່ເນາະທຸກຄົນ. ຕເຮົາເຫັນຂຸຍໆນີ້ກະຄົງບໍ່ແມ່ນຂຸຍຈິລໍເດີທຸກຄົນ ແຕ່ເປັນຂຸຍແມງກຸຈີເນາະ ແມງກຸຈີກິນຮາກໄມ້. ເບິ່ງ ຊິຂຸດໃຫ້ເບິ່ງເດີທຸກຄົນເອີຍ. ໂອ້ ແຂງອີ່ຫຼີ. ສອງໂຕເລີຍ ສອງໂຕເລີຍທຸກຄົນເອີຍ ສອງໂຕເລີຍ ແມງ ນີ້ໂຕໜຶ່ງ. ນີ້ໂຕທີສອງ ເຫັນບໍ່? ໂຕເຮົາໄດ້ກິນນີ້ເນາະທຸກຄົນເອີຍ ນີ້ ໜຶ່ງ ສອງ ສາມແລ້ວ. ກະໄດ້ຫຼາຍຢູ່ທຸກຄົນເອີຍ ເບິ່ງນີ້ ໜຶ່ງ ເບິ່ງ ສອງແລ້ວ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ໂຕ. ເອົາ ຈັ່ງໃດເຮົາກໍຊິໄປຫາໜໍ່ໄມ້ຕໍ່ເນາະ. ກໍໜໍ່ໄມ້ໂຕທີ່ເຮົາໄດ້ກະຄົງຫຼາຍສົມຄວນເນາະ. ນີ້ເດ້ ນີ້ ເຫັນບໍ່? ກໍຫຼາຍສົມຄວນ. ກໍໄປຫາໜໍ່ໄມ້ເນາະທຸກຄົນເອີຍ ກໍໄດ້ຫຼາຍສົມຄວນນີ້ ກໍຊິໄດ້ ຄລິບນີ້ກໍຊິຈົບສ່ຳນີ້ເນາະທຸກຄົນເນາະ. ກໍຂອບໃຈທຸກຄົນທີ່ຕິດຕາມຮັບຊົມເນາະ ກໍຝາກຕິດຕາມຊົມຄລິບຕອນຕໍ່ໄປເນາະ. ກໍສຳລັບຄລິບນີ້ກໍຈົບລົງສ່ຳນີ້.